ເອົາ ມາຮອດແລ້ວພີ່ນ້ອງເອີຍ ມາຮອດແລ້ວ. ໂອ້ຍ ບໍ່ຄິດວ່າຫຼາຍໆຄົນຊິຖ້າ. ສະບາຍດີ. ໂດຍ ຂໍໂທດຫຼາຍໆ ຂໍໂທດຫຼາຍໆ. ໂດຍ ໂທດຫຼາຍໆທີ່ມາຊ້າ. ໂອ້ຍ ເບິ່ງ ສະບາຍດີ ສະບາຍດີ ສະບາຍດີ. ຄຶກຄື້ນເລີຍບາດນີ້ເນາະ ເພິ່ນກຳລັງຈະແຫ່ເດ້. ດຽວໄປ ຖືວ່າໄດ້ເວລາເນາະ ພໍດີທາງທີມງານບ່າວຈຽງຄຳທີ່ເດີນທາງມາຈາກເມືອງນາກາຍ ວົງດົນຕີແກ້ວໂຊກໄຊ ພີ່ນ້ອງ. ນີ້ ສາວດົງນາຄຳ ແມ່ນບໍ່? ເອົາ ກະກຽມມາຕຸ້ມມາໂຮມກັນເດີ ສາວດົງນາຄຳ. ຕອນນີ້ທັງພໍ່ແມ່ຄູບາອາຈານເພິ່ນກໍລໍຖ້າແລ້ວ ວ່າຊິໄປຫາຢູ່ເຮືອນເຈົ້າຢູ່. ເປົ້າໝາຍຂອງພວກເຮົາຍັງໄກພີ່ນ້ອງ. ວັນນີ້ກໍແວະຊ້າຍແວະຂວາແວະໜ້າແວະຫຼັງນີ້. ລົດໄຖຄັນນີ້ກໍປູກໝາກໂມ ໂອ້ ເຂົາເຈົ້າເອົາໝາກໂມມາຂາຍ ແຕ່ວ່າມັນຊິກອບຄືຂອງນ້ອງໃຫຍ່ຫຼືບໍ່ ບໍ່ຮູ້ເດີພີ່ນ້ອງ. ອັນນີ້ຕໍ່ໄປກະຈະເປັນບ້ານນາແຄລະບາດນີ້. ບ້ານນາແຄນີ້ກະເປັນບ້ານໜຶ່ງທີ່ຢູ່ໃກ້ໆຜາ ທຳມະຊາດງາມ. ບ່າວຕຽງເຄີຍແວະຖ່າຍຄລິບຫຼາຍເທື່ອແລ້ວພີ່ນ້ອງ ງາມຫຼາຍ. ໄປ ດຽວເຮົາອອກເດີນທາງຕໍ່ກັບບ່າວສຸກພີ່ນ້ອງເອີຍ. ນີ້ ພວກເຮົາກຳລັງເດີນທາງໄປສູ່ບ້ານດົງນາຄຳ ເມືອງໄຊບົວທອງພີ່ນ້ອງ. ຫຼັງຈາກທີ່ເຮົາອອກມາຈາກປ່າໜາມ ອອກມາຈາກປ່າໜາມແລ້ວກະ ເຮົາກໍເຂົ້າມາທາງຕົວເມືອງໄຊບົວທອງເນາະ. ພໍຮອດປາຍແຍກທາງບ້ານນາໝາກມີ້ ເຮົາຈະລ້ຽວຂວາເຂົ້າມາເສັ້ນທາງສີແດງແບບນີ້ແຫຼະ. ຢູ່ໃນຂົງເຂດນີ້ມີຫຼາຍໝູ່ບ້ານສົມຄວນເດ້ ແຕ່ບ່າວຕຽງຍັງບໍ່ທັນໄດ້ເລາະຈັກເທື່ອພີ່ນ້ອງ. ຮອບນີ້ອາດຈະໄດ້ເລາະກໍເປັນໄດ້ເນາະ. ທີ່ຈິງຖ້າຢາກໃຫ້ໄດ້ບັນຍາກາດສຸດໆນີ້ ຕ້ອງຂີ່ລົດຈັກມາ ເສັ້ນທາງທາງນີ້ນີ້ ເອົາລົດຈັກມານີ້ຄືໄດ້ບັນຍາກາດແຮງຂະໜາດເລີຍ. ໂຮງຮຽນ ໂຮງຮຽນບ້ານກໍບົງ. ຢູ່ນາກາຍກໍມີກໍບົງ ຢູ່ພີ້ກໍມີກໍບົງ. ທາງເຂົ້າບ້ານເພິ່ນພີ່ນ້ອງ ເຮືອນແຖວນີ້ກໍຊິຢາຍຫ່າງໆກັນ. ແລ້ວ ບ້ານດົງນາຄຳ. ໂຮງຮຽນດົງນາຄຳ. ດຽວເຮົາກໍຊິໄດ້ເດີນທາງໄປພຸ້ນລະ ບ້ານເພິ່ນ. ໄປທາງໃດເດ? ໄປຕໍ່ອີກໜ້ອຍໜຶ່ງ ຈັກໜ້ອຍຊິມີປ້າຍດອກ ຢູ່ຕໍ່ໜ້ານີ້ແຫຼະ. ບ້ານໃຫຍ່ເນາະ ໃຫຍ່ໆ. ນີ້ແຫຼະ ລ້ຽວຊ້າຍ ຊ້າຍມື ຄົນໄປເລື້ອຍ. ບ່າວສຸກມາຈັກເທື່ອລະ? ຄັ້ງທຳອິດເລີຍ ຄັ້ງທຳອິດ. ໄປ ຕົງໄປເລີຍບາດນີ້. ເຂົາເຈົ້າຈື່ ອີກຫຼັກໜຶ່ງ. ໂອ້ຍ ບັກນ້ອຍໆນີ້ອອກມາເດ້ 1 ກິໂລ. ໂລ ອີກ 1 ກິໂລ. ບໍ່ເຫັນ ຜົມລອງເອົາຕາຫາລະຢຽບມັນໜ້ອຍ. ໂອ້ ຮາກໄມ້ໂຕນີ້ ບໍ່ມີໃຜເອົາບໍ່ເນາະ? ຊິໄດ້ຊ່ອຍນີ້ ໄດ້ຊ່ອຍນີ້. ຊ່ອຍຄັກແທ້ເດ້ພີ່ນ້ອງ. ໄປຕໍ່ອີກ 1 ກິໂລ ມັນໃຫຍ່ໜ້ອຍເນາະ. ມີຖ້ຳເລີຍ ບໍ່ສຸກ ຜານ້ອຍໆໜ່ວຍນີ້. ມີຖ້ຳນ້ອຍໜຶ່ງທີ່ວ່າ ຫຼວງພໍ່ຫຼວງປູ່ເພິ່ນມາສ້າງພະທາດນີ້ແຫຼະ ເພິ່ນຈຳສິນຢູ່ຫັ້ນ. ປີນີ້ເພິ່ນກະເອົາໄຟເຂົ້າຮຽບຮ້ອຍ. ເອີ ອັນນີ້ມັນເຫັນເຕັນຢູ່ໄກໆ. ເອົາລົດເຂົ້າໄປໄດ້. ໂອ້ ລົດໄຖເຂົາເຈົ້າມາ ລົດໄຖຫຼາຍເດີ. ປຶບ ເບົາໆ ຄ່ອຍໆເຂົ້າໄປ ເຂົ້າໄປໜ້າຈະໄດ້ຢູ່. ເພິ່ນກະຈັດງານໃຫຍ່ສົມຄວນເລີຍເດ້ພີ່ນ້ອງ. ວິດຢູ່ບໍ່ ບໍ່ສຸກບ່ອນນີ້? ຍິ້ມເປີຍໆ ຜູ້ໃດກໍໄດ້ ພີ່ນ້ອງຊາວບ້ານດົງນາຄຳ. ເພິ່ນເລີ່ມແຫ່ລະ ຊາວບ້ານທ່າເຮົາໄດ໋ນີ້. ມາເບິ່ງດູ ຄົນມາຖ້າເຮົາຫັ້ນນະ. ເອີ ຈະຢູ່ໃສ? ພຸ້ນໆ ໄປພຸ້ນເລີຍ. ເບິ່ງເພິ່ນມາຖ້າເຮົາຂະໜາດ. ນີ້ອອກຈອດນີ້ກໍໄດ້ ຈອດແຖວທົ່ງນານີ້. ເອີ ເອົາ ມາຮອດແລ້ວພີ່ນ້ອງເອີຍ ມາຮອດແລ້ວ. ໂອ້ຍ ບໍ່ຄິດວ່າຫຼາຍໆຄົນຊິຖ້າ. ສະບາຍດີ. ໂດຍ ຂໍໂທດຫຼາຍໆ ຂໍໂທດຫຼາຍໆ. ໂດຍ ໂທດຫຼາຍໆທີ່ມາຊ້າ. ໂອ້ຍ ໂອ້ ເບິ່ງນຳເພິ່ນຖ້າເຮົາຜູ້ດຽວເລີຍ. ໂອ້ຍ ຂອບອົກຂອບໃຈ. ເບິດເມືອງ ທັງເມືອງອີກ ເບິດບ້ານເບິດເມືອງອີກ ພໍ່ວ່າ. ຖ້າເບິ່ງດູ ປ້າ ພີ່ນ້ອງເອີຍ ເພິ່ນຖ້າແຫ່ ຖ້າບ່າວຕຽງຜູ້ດຽວ. ເບິ່ງ ລຸກລະ ລຸກເບິດລະ ລຸກເບິດລະພຸ້ນ. ໂອ້ຍ ໂທດຫຼາຍໆ ພາລະກິດຫຼາຍອີ່ຫຼີ ທາງນີ້ກໍໄດ້ພຸ້ນ. ມາແລ້ວ ປ້າ ເພິ່ນຖ້າເຮົາອີ່ຫຼີ. ເພິ່ນຖ້າບ່າວຕຽງຄຳນາກາຍມາ. ໂອ້ຍ ຂໍໂທດຫຼາຍໆເດີ. ໂອ້ ພີ່ນ້ອງເອີຍ ເບິ່ງ ສະບາຍດີ ສະບາຍດີ ສະບາຍດີ. ຄຶກຄື້ນເລີຍບາດນີ້. ເອີ ສະບາຍດີພໍ່. ໂດຍ ໂດຍ ໂດຍ. ໂທ້ ເອົາ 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 ເບິດບ້ານເບິດເມືອງເພິ່ນຖ້າບ່າວຕຽງ ພີ່ນ້ອງເອີຍ. ໂອ້ ເອົາ ເອົາ ມາຮອດແລ້ວເດີ ພະທາດຫີນພົມສິງ ຫຼືວ່າພະທາດດຳເນາະ ພະທາດດຳ. ວັນນີ້ກໍເພິ່ນກຳລັງຈະແຫ່ເນາະ ເພິ່ນກຳລັງຈະແຫ່ເດ້. ຢ່າໄປ ຖືວ່າໄດ້ເວລາເນາະ ພໍດີທາງທີມງານບ່າວຕຽງຄຳທີ່ເດີນທາງມາຈາກເມືອງນາກາຍ ວົງດົນຕີແກ້ວໂຊກໄຊ ພີ່ນ້ອງ ວົງດົນຕີແກ້ວໂຊກໄຊ. ເອົາ ໄດ້ເວລາແລ້ວເດີ ບັດນີ້ເດີ. ເພິ່ນຖ້າເຮົາອີ່ຫຼີເດ້ນີ້ເດ້. ໂຕ ພີ່ນ້ອງເອີຍ ຂອບອົກຂອບໃຈຫຼາຍໆເນາະ ເພິ່ນໃຫ້ຄວາມສຳຄັນກັບເຮົາຫຼາຍອີ່ຫຼີ. ສະບາຍດີທຸກຄົນ ສະບາຍດີເດີ. ໂດຍ ສະບາຍດີ ສະບາຍດີ. ໂອ້ ໂທດຫຼາຍໆທີ່ໃຫ້ຖ້າດົນ. ຂໍໂທດຫຼາຍໆ ຂໍໂທດຫຼາຍໆ ຂໍໂທດຫຼາຍໆ. ເຈົ້າ ເຈົ້າ ໂທດຫຼາຍໆ. ໂດຍ ໂດຍ ຂໍໂທດ ຂໍໂທດ ຂໍໂທດ. ໂອ້ຍ ພີ່ນ້ອງເອີຍ ອໍ ດີໃຈ. ໂອ້ຍ ເບິ່ງຜູ້ບ່າວຜູ້ສາວທາງພີ້. ໂທດຫຼາຍໆທີ່ໃຫ້ຖ້າດົນເດີ. ໂອ້ຍ ບ່າວສາວ ສຸດຍອດເລີຍພີ່ນ້ອງ. ເອົາ ມາຮອດແລ້ວ ດຽວເຮົາກໍຊິໄດ້ເຂົ້າຮ່ວມພິທີເລີຍເນາະພີ່ນ້ອງ. ອັນນີ້ກໍຮ່ວມພິທີ ທາງນາຍບ້ານເນາະ ດົງນາຄຳກໍຕ້ອນຮັບບ່າວຕຽງຄຳນຳມາແລ້ວເດີນີ້ເນາະ. ໂອ້ ເຫັນດີ ເຫັນດີຍິນຍົມເນາະ. ທາງນາຍບ້ານກໍຊົມເຊີຍເດີ. ໂອ້ ເອົາຄລິບເອົາລາຍເນາະ ມາຊ່ວຍທາດດຳດົງນາຄຳນີ້ເນາະ. ອັນນີ້ກໍດີມົກດີໃຈເດີ ນຳບ່າວຕຽງຄຳເຮົາເນາະ ຄົນຫຼໍ່ ຄົນຫຼໍ່. ໂອ້ຍ ນາຍບ້ານນີ້ກໍສ້າງຍ້ອງ. ນີ້ ຊາວດົງນາຄຳ ແມ່ນບໍ່? ເອົາ ກະກຽມມາຕຸ້ມມາໂຮມກັນເດີ. ໂອ້ ຊາວດົງນາຄຳ. ຕອນນີ້ທັງພໍ່ແມ່ຄູບາອາຈານເພິ່ນກໍລໍຖ້າແລ້ວ ວ່າຊິໄປຫາຢູ່ເຮືອນເຈົ້າຢູ່. ມາຮອດສະຖານທີ່ລໍຖ້າບັນຍາກາດ. ມີປີ້ງເປັດຢູ່ບໍ່? ຍັງຮ້ອນໜ້ອຍໜຶ່ງ ກໍພໍດີກັບບ່າວຕຽງຄຳ. ແຕ່ວ່າອ້າຍຕ້ອງຊື້ແມ່ນບໍ່? ເພິ່ນກໍເດີນທາງມາຮອດພໍດີ. ຖືວ່າຜູ້ໃດຢູ່ບ້ານຍັງເຮືອນ ຖ້າໄດ້ຍິນສຽງປະຊາສຳພັນແລ້ວກໍຟ້າວລົງມາເດີ. ໃກ້ລະພີ່ນ້ອງ ໃກ້ລະ. ໄດ້ເວລາແລ້ວໄດ໋. ເພິ່ນຖ້າອ້າຍຫວາ? ຖືວ່າແດດກໍບໍ່ຮ້ອນປານໃດ. ໂອ້ ສະບາຍດີ ພໍດີ ສະບາຍດີ ພໍດີມື້ນີ້. ໂອ້ຍ ຂໍໂທດຫຼາຍໆເດີ. ມື້ວານນີ້ມາຮອດຝົນຕົກ ມື້ວານນີ້ ຫຼາຍ ຢ້ານຂີ້ຝຸ່ນ. ໂດຍ ໂດຍ ໂດຍ. ມື້ນີ້ບໍ່ຕົກ ມື້ນີ້. ມາແລ້ວພີ່ນ້ອງເອີຍ ພະທາດດຳ ມາ ກໍຖືວ່າ ເບິ່ງຜູ້ສາວ. ເປັນ ໂດຍ ໂດຍ. ໂອ້ ຜູ້ສາວມື້ນີ້ງາມ ມື້ນີ້ງາມ. ກໍຄື ຜູ້ສາວງາມອີ່ຫຼີມື້ນີ້. ພະທາດອົງສັກສິດ ພະທາດ ໂດຍ ໂດຍ ດຳດົງນາຄຳ ພະທາດອິນພົມສິງ. ປີນີ້ເພິ່ນກໍໄດ້ ຊິໃຫ້ນ້ອງໆໄປຢືນຢູ່ຫັ້ນແລ້ວ ເທພື້ນໃໝ່ ກໍໄດ້ສະຫຼອງສຳລັບປີນີ້ເນາະ ກໍຍ້ອນແຮງຈິດແຮງສັດທາຂອງບັນດາ ມີແຕ່ໂສດໆເລີຍ ຊາວພຸດເຮົາທັງຫຼາຍ ທັງນ້ອຍທັງໃຫຍ່ ທັງໄກທັງໄກ ນາຍບ້ານເວົ້າໂສດເບິດ ທີ່ມາຕໍ່ຍອດຮ່ວມ ເຫຼືອແຕ່ບໍ່ໂສດ. ທັງມີທັງໜຶ່ງກໍທັງຕໍ່ຍອດມາທັງບ່າວຕຽງຄຳ. ສຸດຍອດ ສຸດຍອດ. ຕໍ່ຍອດມາສະສົມເປັນທຶນເປັນຮອນມາ ຖືວ່າມື້ນີ້ກໍໄດ້ສະຫຼອງ ໄດ້ສະຫຼອງແລ້ວເນາະ. ສະຫຼອງແລ້ວພີ່ນ້ອງມື້ນີ້. ສຳລັບປີນີ້ກໍຖືວ່າເປັນການດີ ໄດ້ບາດກ້າວບາດໃໝ່ ສຳລັບທາດດຳດົງນາຄຳ. ເຮົາໄປເບິ່ງ ກໍຖືວ່າມີຊື່ສຽງດັງໄກເດີ. ຖືວ່າໄກສົມຄວນໄດ໋. ສະບາຍດີ ສະບາຍດີ. ໂດຍ ໂດຍ ໂດຍ. ທັງວຽງຈັນ ທັງຕ່າງປະເທດ ເພິ່ນກໍໄດ້ເຫັນຜ່ານສື່ໂຊຊຽວ. ໂດຍ ໂດຍ ໂດຍ. ໂດຍຫຼາຍຊ່ອງທາງ ຈາກແລກໆ ສຸດຍອດ ສຸດຍອດ. ຈາກແລກໆກໍຄືທັງ ສຸດຍອດ ທີມງານວົງດົນຕີແກ້ວໂຊກໄຊ ແລະກໍບ່າວຕຽງຄຳ. ໂດຍ ກໍຖືວ່າເປັນຈັງບຸນທີ່ມີເປັນສະພານບຸນຮ່ວມກັນ ເນາະ ພ້ອມພຽງຮຽງໜ້າກັນມາຂະໜາດເລີຍ. ເອົາ ໄດ້ເວລາແລ້ວເດີ ກະກຽມກັນຟ້າວເຂົ້າມາບັດນີ້ເນາະ. ນີ້ຄືພະທາດດຳ ຫຼືວ່າພະທາດອິນພົມສິງເນາະ ທີ່ວ່າມີຄວາມສັກສິດຄູ່ບ້ານຄູ່ເມືອງ ຄືບ່າວຕຽງຄຳໄດ້ເດີນທາງມາໃນເມື່ອກ່ອນນີ້ ແຖວນີ້ນີ້ ໂອ້ ສຸດຍອດແຫຼະ ແບບມັນຮົກໆຫັ້ນນະ ແຕ່ຕອນນີ້ນີ້ຖືວ່າພັດທະນາຂຶ້ນຫຼາຍເລີຍເດີພີ່ນ້ອງເດີ. ສຸດຍອດ ສຸດຍອດ. ເບິ່ງບັນຍາກາດ ເບິ່ງພໍ່ແມ່ພີ່ນ້ອງຊາວບ້ານດົງນາຄຳ ແລ້ວກະໝູ່ບ້ານໃກ້ຄຽງເນາະ. ໂອ້ ສຸດຍອດອີ່ຫຼີ ສຸດຍອດຫຼາຍ ສຸດຍອດຫຼາຍ ສຸດຍອດ. ນາງເອກ ນາງເອກ. ໂອ້ ມີແຕ່ນາງເອກລ້ວນໆເລີຍ. ປາດໂຕ ຄືມີແຕ່ຄົນງາມແທ້. ຮະ? ດຽວຖ່າຍຮູບ ຖ່າຍຮູບ ຖ່າຍຮູບ. ສາມ ສອງ. ຄ່າຖ່າຍຮູບລະຊິເມືອກິນຕົ້ມເປັດນຳເດີ. ເອົາ ເຈົ້າຄືເກັບໄດ້? ຄົນມາ ລອງສ່ຽງໃຫ້ອ້າຍໃບໜຶ່ງດູ ໃຫ້ອ້າຍໃບໜຶ່ງດູ. ມື້ແລງຖືກເລກນີ້ມາ ມາໃບໜຶ່ງ. ມາເດີພີ່ນ້ອງເດີ ມື້ແລງເດີ ມື້ແລງເດີ. ດຽວຊິລົງໃຫ້ເບິ່ງ. ໂອ້ຍ ຢາກໃຫ້ເຈົ້າ ຄືຍາດແຕ່ເຈົ້າເນາະ. ເລກລົດອ້າຍ ເລກລົດອ້າຍ ເບິ່ງໂລດນະ 6568. ອອກແນ່ນອນ ອອກແນ່ນອນ ອອກແນ່ນອນ. ມັນໝານເດີນີ້ເດີ ມັນໝານເດີ. ມື້ແລງເລກລົດອ້າຍຫັ້ນແຫຼະ. ເອົາ ບັນຍາກາດພີ່ນ້ອງ ສະເຫຼີມສະຫຼອງພະທາດດຳ ຫຼືວ່າພະທາດອິນພູມສິງເດີ. ເລີ່ມແລ້ວເນາະພີ່ນ້ອງເນາະ ຕອນນີ້ກຳລັງບູຊາເນາະພີ່ນ້ອງເນາະ ກຳລັງບູຊາອົງພະທາດດຳ. ຕັ້ງໃຈໄດ້ໝູ່. ໝອບລົງລະບາດນີ້. ໄດ້ເບິ່ງໄດ້ຊົມກັນ. ມີເດີພີ່ນ້ອງເດີ ຕອນແລງກໍມີພົບກັນໂດຍວົງດົນຕີແກ້ວໂຊກໄຊເນາະ ມື້ແລງ. ຖືວ່າສຳເລັດເນາະພີ່ນ້ອງ ກັບການສະຫຼອງ ກໍຖືວ່າລວມທັງມື້ແລງນຳແຫຼະເນາະ. ນີ້ສາວໆບ້ານດົງນາຄຳມາເຕັມເລີຍ. ເຂົາເຈົ້າກໍຖ້າບ່າວຕຽງຄຳມາຖ່າຍຄລິບຢູ່ເດີ. ຍິ້ມແດ່ເດີ ຍິ້ມແດ່ເດີ. ເອົາ ສາວໆ ພີ່ນ້ອງ ຫຼາຍຄົນເນາະ ມາເບິດບ້ານເລີຍ ມາ. ນີ້ບັນຍາກາດ ພາບບັນຍາກາດການສະຫຼອງ. ເຂົາເຈົ້າມີແຕ່ປິ່ນຫຼັງໃສ່ ເລວ່າ ເລວ່າ ສາວບ້ານດົງນາຄຳ ມີແຕ່ຄົນເປັນຕາຮັກຕາແພງໝົດເລີຍ ມີແຕ່ຄົນໂສດເລີຍນີ້ນະ ມີແຕ່ຄົນໂສດໆເດີ. ບັນຍາກາດພີ່ນ້ອງ ບັນຍາກາດ. ສາວດົງນາຄຳກຳລັງມາບູຊາພະທາດອິນພົມສິງ ຫຼືວ່າພະທາດດຳ. ມື້ແລງຈັ່ງແດນ ມື້ແລງຈັ່ງແດນ. ສາວໆ ມື້ແລງລ້ຽງເບອ້າຍແດ່ເດີ. ສຸດຍອດເລີຍພີ່ນ້ອງ. ເຂົາເຈົ້າກະພ້ອມກັນນຸ່ງສິ້ນມາທຸກຄົນເລີຍເນາະ ຄືນ້ອງໆທີ່ເປັນຜູ້ຍິງນີ້ ເຂົາເຈົ້າຈະນຸ່ງສິ້ນມາທຸກຄົນເລີຍ.